ສະບາຍດີພີ່ນ້ອງ, ມື້ນີ້ແດນສະຕໍຣີຊິໄດ້ພາພີ່ນ້ອງມາຊົມບັນຍາກາດຮັບໃບປະກາດຢູ່ທີ່ໂຮງຮຽນມະຫາວິທະຍາໄລແຂວງຈຳປາສັກເດີພີ່ນ້ອງເດີ. ອັນນີ້ພີ່ນ້ອງຂອງນັກສຶກສາມາແຕ່ສີ່ແຂວງພາກໃຕ້ເຮົານີ້ແຫຼະ, ມາແຕ່ພາກກາງພາກເໜືອເພິ່ນມາ ອັນນັ້ນຮັບນັກສຶກສາເຮົາທີ່ຮຽນຈົບຢູ່ໂຮງຮຽນແຫ່ງນີ້ພີ່ນ້ອງ. ລູກຫຼານເພິ່ນມາຮຽນຫຼາຍພີ່ນ້ອງ, ລົດລາງເຕັມພີ່ນ້ອງ, ບັນຍາກາດດີດີ ມ່ວນຂະໜາດ ຄຶກຄັກປານບຸນຊ່ວງເຮືອພີ່ນ້ອງເອີຍ. ວ່າຈະເປັນຜູ້ສາວຜູ້ບ່າວ ອັນນັ້ນ ພໍ່ແມ່ພີ່ນ້ອງ ລູກຫຼານກໍມາ. ອັນນີ້ເຮົາເອງເດີພີ່ນ້ອງເດີ ຊິໄດ້ມາມອບຂອງຂວັນໃຫ້ນ້ອງຊາຍ ເພາະວ່ານ້ອງຊາຍເຮົາກໍຮຽນຈົບຢູ່ນີ້ຄືກັນພີ່ນ້ອງ, ແຕ່ວ່າທາງອ້າຍນ້ອງທີມງານກໍໄດ້ມາໃຫ້ຂອງຂວັນໃຫ້ນ້ອງ. ພໍ່ແມ່ປະຊາຊົນກໍມາມອບຂອງຂວັນໃຫ້ລູກໃຫ້ຫຼານຂະໜາດພີ່ນ້ອງເອີຍ. ມີຮ້ານຄ້າຂາຍກໍປຶບພື້ນ ຂະບວນການມ່ວນຊື່ນພີ່ນ້ອງ. ອັນນີ້ທາງປະຊາຊົນຄົນບ້ານເພິ່ນລໍຖ້ານັກສຶກສາ ເພາະວ່ານັກສຶກສາກຳລັງຢູ່ໃນຫໍປະຊຸມພີ່ນ້ອງ, ກຳລັງຮັບໃບປະກາດຢູ່ໃນ ແລະ ທາງຄອບຄົວປະຊາຊົນນີ້ແມ່ນລໍຖ້າລູກຫຼານທີ່ຈະອອກມາຮັບຂອງຂວັນ. ອັນນີ້ເຂົ້າໄປມອບຂອງຂວັນຢູ່ໃນຫໍປະຊຸມພີ່ນ້ອງ. ເດ້ ນັກສຶກສາເຮົາ ມ່ວນຄຶກຄັກພີ່ນ້ອງ. ຖ່າຍຮູບ ພາກັນຖ່າຍຮູບກັບນັກສຶກສາ. ມອບຂອງຂວັນທາງໃນແລ້ວ ກໍຊິໄດ້ໄປມອບຂອງຂວັນຢູ່ທາງນອກອີກພີ່ນ້ອງ. ເກັບຮູບເປັນທີ່ລະນຶກພີ່ນ້ອງເອີຍ ໄວ້ເບິ່ງອັນນັ້ນປີໜ້າປີເນີເດີ. ຖ່າຍຮູບ ພາກັນຖ່າຍຮູບພີ່ນ້ອງເອີຍ ເພື່ອເປັນພາບຄວາມຊົງຈຳໃນອະນາຄົດພີ່ນ້ອງ. ພາກັນມອບຂອງຂວັນ ພາກັນອັນນັ້ນ ຖ່າຍຮູບຖ່າຍຮອຍ. ຖືວ່າປີໜຶ່ງມີເທື່ອໜຶ່ງເດີພີ່ນ້ອງເດີ. ທຸກໆປີທີ່ວ່າເຮົາມີນັກສຶກສານີ້ແມ່ນເຮົາຕ້ອງໄດ້ມາແຫຼະ, ຖືວ່າເຮົາເປັນນ້ອງຊາຍຂອງເຮົາຄົນສຸດທ້າຍທີ່ຮຽນຈົບຢູ່ວ່າມະຫາວິທະຍາໄລແຫ່ງນີ້ພີ່ນ້ອງ. ເຮົາກໍເລີຍມາຍິນດີ ມາມອບຂອງຂວັນໃຫ້ນ້ອງນຸ່ງ. ພາກັນຖ່າຍຮູບແລ້ວກ່ອນຊິໄດ້ເມືອພີ່ນ້ອງເອີຍ. ທາງນັກສຶກສາອື່ນໆກໍຄືກັນພີ່ນ້ອງ, ຖ່າຍຮູບຖ່າຍຮອຍແລ້ວກໍກັບພໍ່ກັບແມ່ກັບພີ່ກັບນ້ອງ ເປັນຄວາມຊົງຈຳ ເປັນພາບລະນຶກໃນອະນາຄົດພີ່ນ້ອງ. ຖືວ່າໄດ້ເກັບບັນຍາກາດໜ້ອຍໜຶ່ງ, ບໍ່ຄ່ອຍຈະມີເວລາປານໃດພີ່ນ້ອງເອີຍ, ກໍເລີຍວ່າໄດ້ເກັບພາບພຽງແຕ່ໄດ້ສ່ຳນີ້ພີ່ນ້ອງ. ຄົນມັນຄຶກຄື້ນຫຼາຍ, ອີກຢ່າງເຮົາກໍເປັນມືກ້ອງມືໃໝ່ພີ່ນ້ອງເອີຍ. ຖ່າຍຮູບແລ້ວກໍມີແຕ່ຊິໄດ້ເມືອພັກຜ່ອນພີ່ນ້ອງ. ຂອບໃຈຫຼາຍໆເດີທີ່ໄດ້ຊົມຄລິບນີ້ເດີ, ມື້ໜ້າຊິເຮັດເປັນຄລິບໃໝ່ເດີພີ່ນ້ອງເດີ.